ພີ່ນ້ອງ. ແຕ່ວ່າຄັ້ງແລກຊິຊ່ອຍນ້ອງນູອີກແບກ. ດີໃຈຈັງເລີຍ. ຢ່າ ດີໃຈ. ບ່າວເຈັບກຳລັງໂດນໜັກຢູ່ພີ່ນ້ອງ. ຝາກນີ້ໄປໃຫ້ເພິ່ນແດ່. ຄັດເຕີ. ມີດ ຄັດເຕີ. ໂດຍ ຂອບໃຈເດີ ໄປຮັບນ້ອງເພິ່ນໃຫ້ເດີ. ໂດຍ ໂດຍ. ໂອ້ ຂອບໃຈເດີນ້ອງເດີ ທີ່ມາຊ່ອຍ. ບໍ່ໄດ້ປູກຂອງເຈົ້າຂອງບໍ່? ໂດຍ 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 ຂອບໃຈຫຼາຍໆ. ນ້ອງນູເດ້ ອ້າຍຮັບແລ້ວບໍ່? ຍັງບໍ່? ໂດຍ ໂດຍ ແຕ່ບໍ່ຈື່ທາງເຂົ້າ. ໂດຍ ໂດຍ ແມ່ນແລ້ວ. ຄືວ່າຈັ່ງຊັ້ນ? ແລ້ວວ່າຊິມາຮັບ. ກໍມາຮັບ ກຳລັງມາຮອດ. ມາຄົນດຽວບໍ່? ສາວຫຼາຍຄົນເນາະ. ນ້ອງບ່າວຝົນ. ກາບທັກທາຍສະບາຍດີ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີ. ມາເປີດຄລິບໃຫ້ອ້າຍເຈັບ ອ້າຍເຈັບກຳລັງຂັບລົດຢູ່. ສະບາຍດີເດີ. ສະບາຍດີເດີ. ລະເພັດ. ມີສອງຄົນໃດທາງຫຼັງ ທັກທາຍເບິດ. ຫຼາຍກ້ອງບໍ່? ນ້ອງສາລີເດ້ ເປັນຈັ່ງໃດ? ບໍ່ສະບາຍ ເພິ່ນ ບໍ່ສະບາຍ. ແມ່ນ ເຈັບກະເພາະ ເພິ່ນຕຽມຂອງແລ້ວ. ວ່າເຈັບກະເພາະ. ໂດຍ ເພິ່ນບໍ່ ໂດຍ ເພິ່ນເລີຍບໍ່ໄດ້ໄປ. ພໍດີພີ່ນ້ອງເອີຍ ບ່າວເຈັບກໍມາຮັບນ້ອງໆເພິ່ນ ນ້ອງສາວບ່າວຝົນສອງຄົນ ສາລະເພັດກັບເກດແກ້ວພີ່ນ້ອງ ແລ້ວກໍນ້ອງອານ ໄປຊ່ວຍນ້ອງ ບໍ່ແມ່ນ ໄປຊ່ວຍອ້າຍຕຽງທອງພີ່ນ້ອງ. ໂດຍ. ວ່ານ້ອງສາລີເພິ່ນກໍບໍ່ສະບາຍ. ບ່າວຝົນເດ້ເນາະ. ບ່າວຝົນບໍ່ສະບາຍ. ບ່າວຝົນບໍ່ສະບາຍ. ບໍ່ສະບາຍ. ເບິ່ງເດີ ເບິ່ງກ້ອງເດີ ເວລາເວົ້າ. ບໍ່ສະບາຍບໍ່? ແມ່ນ. ເຈັບເປັນ. ບັງຫານເຄີຍໄປແລ້ວບໍ່? ເຄີຍ. ໄປຊ່ອຍຕຽງບໍ່? ໂດຍ ເທື່ອໜຶ່ງ. ໂດຍ. ໄປເຮັດຫຍັງ? ໄປຊ່ວຍ. ຈະໄປເຮັດຫຍັງ? ໄປປູກກາເຟ. ປູກກາເຟ. ໂດຍ. ນ້ອງສາລະເພັດເດ? ຍັງບໍ່ເຄີຍໄປ. ຄັ້ງແລກເລີຍ? ແມ່ນ. ເຈົ້າຊິເຫັນ ບໍ່ມີ ອານາຈັກບ່າວຕຽງທອງ. ອານາຈັກ. ເຫັນຢູ່ຕິໃນເຟສບຸກ? ເຫັນ. ມີບໍລິການເຝົ້ານ້ຳ. ແມ່ນ ເປັນຍາມກ້ອງວົງຈອນປິດ. ໄປພີ່ນ້ອງເອີຍ ເດີນທາງໄປ ການຊິຮອດຈັກໂມງ ແຕ່ວ່າຕອນນີ້ກໍຢາກຊ່ວຍແດ່ໜ້ອຍໜຶ່ງພີ່ນ້ອງເອີຍ. ເບິ່ງແດ່ ຕັ້ງຊ່ວຍແຮງນະ. ຊ່ວຍແຮງ. ຈັກໂມງແລ້ວນີ້? 9 ໂມງ. ຍັງ 9 ໂມງປາຍ. ໂມງປາຍເລີຍ. ອັນນີ້ບໍ່ແມ່ນວ່າໄປຊອຍແລ້ວ ໄປກິນເຂົ້າ ໄປຮອດນັ້ນກໍທ່ຽງ. ໄປ ນ້ອງຫານຄິດຈັ່ງໃດວ່າໄປຊ່ອຍຕຽງ? ຄິດແນວໃດວ່າຢາກໄປຊ່ອຍຕຽງ? ກໍຄິດຢາກໄປຊ່ອຍ ເພາະວ່າເພິ່ນກໍເຄີຍຊ່ອຍຄືກັນ. ເພິ່ນກໍເຄີຍຊ່ອຍ. ໂດຍ. ຄ້າຍໆຄືຜູ້ມີພະຄຸນ. ແມ່ນ. ເລີຍຢາກຕອບແທນອີກ. ໂດຍ. ດີແລ້ວ. ຄລິບກ່ອນ ເຮັດຄລິບກ່ອນກໍໄດ້. ເຕີມນ້ຳມັນກ່ອນພີ່ນ້ອງ 300,000 ບາດ 300,000 ໂດລາ. ແລ້ວແມ່ນອີ່ສັງຕົວະ ແມ່ນບໍ່? ແມ່ນອີ່ສັງຕົວະ? ຂອບຄຸນຫຼາຍໆຄັບ. ດຶງເງິນແບບບໍ່ສຸພາບໜ້ອຍໜຶ່ງ ຄັກເພິ່ນກະແບບທົກເອົາ. ແບບນັ້ນຕ້ອງເຈີບໍ່ຕູນ ບໍ່ຕູນປາບ. ໄປພີ່ນ້ອງ ເດີນທາງຕໍ່ ໄປເຕີມນ້ຳມັນ ເຕີມພະລັງ. ໃຜແດ່ບໍ່ທັນກິນເຂົ້າເຊົ້າ? ນ້ອງກໍຍັງບໍ່ທັນໄດ້ກິນ. ນ້ອງບໍ່ທັນກິນບໍ່? ໂດຍ. ເປັນຫຍັງຄືບໍ່ກິນ? ບໍ່ມີຂອງກິນ. ບໍ່ມີຂອງກິນ? ໂດຍ. ຈ້ຳແຈ່ວຄືແຕ່ກ່ອນ? ບໍ່ມີ ບໍ່ມີແຈ່ວ. ບໍ່ມີແຈ່ວອີກແລ້ວ ເບິດ. ໂດຍ. ນ້ອງສາລະເພັດໄດ້ກິນແລ້ວບໍ່? ກິນແລ້ວ. ຮຽບຮ້ອຍແລ້ວ. ຮຽບຮ້ອຍ. ໄດ້ຫຍັງກິນ? ທອດໄຂ່. ທອດໄຂ່. ຂົ້ວຜັກບຸ້ງ. ປະໂທ້ ມັກບໍ່ເຈັບພີ່ນ້ອງ ທອດໄຂ່ນີ້ອັນດັບໜຶ່ງນະ. ໄປລຸຍ ບໍ່ໄດ້ຕິດຕໍ່ຫາເຕຍຊ້ຳ ຫາຢູ່ໃສ ຢູ່ໃສ ໄປເລີຍ ໄປຢ່າງດຽວພີ່ນ້ອງເອີຍ ໄປ. ໄປ ໂອ້ຍ ແນວນັ້ນກໍເສົ້າຢູ່ພີ່ນ້ອງ ໄປຊ່ອຍວຽກ ແຕ່ວ່າເສົ້າ ບໍ່ຢາກໃຫ້ໄປປານໃດນະ. ເພິ່ນເລີຍວ່າໄປກິນເຂົ້າ ເມົາລົດ. ເມົາລົດ ເມົາລົດບໍ່? ເມົາລົດ. ຫຶ? ມືກອງກະຕິງຢູ່. ອາແຫຼະກໍເປີດ. ອາແຫຼະບໍ່? ເອີ. ອັນວ່າຢາກຊິເມື່ອຍນະຈັກ. ຢຸດຄລິບກ່ອນກໍໄດ້. ໜຶ່ງ ໂກ້ ມັນຍັງເຢັນລະເບີດຕາໜາຍ. ໄປໄປແດ່. ໃຫ້ເຂົາແຊງຊະ ເອົາໄປ ຕ້ອງໃຫ້ທຳໄມອີກ. ບໍ່ຮູ້ວ່າຮອດໃສ ຮອດໃສແລ້ວພີ່ນ້ອງເອີຍ. ບໍ່ຮູ້ວ່າອ້າຍຕຽງເພິ່ນໄປຮັບນ້ອງໜູຫຼືບໍ່. ຢ່ານະ. ນີ້ບໍ່ຖືກຊ້ຳ. ເອົາ ຈັບເອົາກໍໄດ້ພີ່ນ້ອງເອີຍ. ມັນມືດຽວ ບໍ່ຢາກຄັກປານໃດ. ຈອດລົດຊະ ຍ່າງຊ້າ. ຮູ້ແລ້ວບໍ່ຮອດໃສນີ້? ຮູ້ແລ້ວບໍ່? ເມົາລົດບໍ່? ໂດຍ. ເມົາລົດ. ອ້າຍວ່າຈັກຊິຊ່ອຍແລ້ວ ແຕ່ວ່າຊິຂີ່ຊ້າໆເດີ. ຊ້າໆ. ນ້ອງສາລະເພັດມັກໄວຫຼືມັກຊ້າ? ພໍດີແຫຼະ. ມັກພໍດີ. ຈັກຊິມັກໄວ ຊ້າໂພດກໍບໍ່ຮອດຈັກເທື່ອ. ຊ້າໂພດ. ໂອ້ຍ ເຫັນວ່າບໍ່ເຈັບຂີ່ຊ້າກໍ ບໍ່ແມ່ນວ່າຊ້າ ຈັກໜ້ອຍວ່າບັດຂັບໄວແລ້ວໄວໂພດອີກ. ຈັກຊິເຮັດແບບໃດແຫຼະ. ເອົາພໍດີຊະ ເອົາໄປສ່ຳ 60 ໄປ ຂີ່ລົດ 60 ເອົາ. ບໍ່ຮູ້ວ່າໄວຫຼືບໍ່ພີ່ນ້ອງເອີຍ. ຮອດຮ່ອງສູງ. ບອກເດີ ຮອດກົງຕູນເດີ. ໄປພີ່ນ້ອງ ເດີນທາງໄປ ຊິໄປຮັບສາວໜູພີ່ນ້ອງ ຕາມຄຳສັນຍາ. ບໍ່ຮູ້ວ່າອ້າຍຕຽງລາວຮັບກ່ອນບໍ່ຈັກ ວ່າອ້າຍເພິ່ນໄປກ່ອນພີ່ນ້ອງ. ໄປ ຢຸດຄລິບກ່ອນກໍໄດ້. ຮອດແລ້ວພີ່ນ້ອງເອີຍ. ໂທຫາບໍ່ຕຽງກ່ອນພີ່ນ້ອງ. ບໍ່ຮູ້ວ່າອ້າຍເພິ່ນໄປຮັບນ້ອງໜູຫຼືບໍ່ເນາະ. ໂດຍ ສະບາຍດີອ້າຍ. ຢູ່ໃສເນາະ? ນ້ອງໜູເດ້ ອ້າຍຮັບແລ້ວບໍ່? ຍັງບໍ່? ໂດຍ ໂດຍ ແຕ່ບໍ່ຈື່ທາງເຂົ້າ. ໂດຍ ໂດຍ ແມ່ນແລ້ວ. ລົດພໍ້ກັນຢູ່ບໍ່? ຈັກຄົນມານຳຫັ້ນ? ສີ່ຄົນ. ຖ້າມັນເຕັມກໍມາສົ່ງກ່ອນ ແລ້ວຈັ່ງໄປຮັບໃໝ່. ອໍ ໄດ້ຄືກັນ. ແລ້ວແຕ່ນ້ອງສະດວກນະ ແນວໃດກໍໄດ້. ໂດຍ ໂດຍ ຊິໄປສົ່ງນ້ອງໆກ່ອນກໍໄດ້ຊັ້ນ. ໂດຍ ໂດຍ ໂອເຄອ້າຍ. ຮອດແລ້ວບໍ່? ຮອດແລ້ວ. ໂດຍ ໂດຍ ບາຍບາຍອ້າຍ. ຈັກໜ້ອຍຈັ່ງໄປຮັບນ້ອງໜູເຮົາກໍໄດ້ ແຕ່ບໍ່ຈື່ທາງເຂົ້າ. ຊື້ສົມມືບໍ່? ເດ້ ຢູ່ຫັ້ນກໍມີຮ້ານເດ້ ໄປຮ້ານໜ້າບໍ່? ບໍ່ຮູ້ເດ້ທາງເຂົ້າສວນໄອ້ຕຽງ. ເຈົ້າບໍ່ຮູ້ ໃຜຊິຮູ້ບັດນີ້ ອ້າຍເອີຍ. ຕາຍບາດນີ້ນ້ອງໆເອີຍ ອ້າຍຜິດໄປແລ້ວ ທີ່ອ້າຍພານ້ອງໆມາ ອ້າຍບໍ່ຮູ້ອີ່ຫຍັງເລີຍ. ຫານສະຫຼົບເລີຍບາດນີ້. ວ່າພີ່ນ້ອງ ປິດຄລິບກ່ອນກໍໄດ້ ເພາະວ່າໃຫ້ນ້ອງເພິ່ນໄປຊື້. ສະບາຍດີເດີ. ສະບາຍດີ. ຫຼໍ່ເນາະ. ຮະ? ວຽກມາຍ້ອງກັນ. ເອົາ ມີແຕ່ດຽວເຂົ້າໄປຖ້າເດີ ອ້າຍເພິ່ນກ່ອນ. ໂດຍ ໂດຍ ໂດຍ. ໂດຍ ໄປ. ມີແຕ່ອັນນ້ອງຫານບອກນ້ອງເພິ່ນແດ່ເດີ ວິທີປູກຫັ້ນນະ. ໂດຍ. ຄືມື້ນັ້ນແຫຼະ. ອັນນີ້ບໍ່ ນ້ອງສາລະເພັດບໍ່? ຫຶ? ໄອ້ສອນນ້ອງສາລະເພັດບໍ່? ເອີ ຢ້ານວ່າເພິ່ນບໍ່ຮູ້ນະ. ເຈົ້າ ປູກກາເຟ ເຈ້ກາເຟເດ້. ເຂົ້າໃຈ ເຈ້ກາເຟ ແຕ່ປູກບໍ່ຄືກັນຫັ້ນເດ້. ແມ່ນ. ແມ່ນ. ເອີ ຂອງເຮົາບໍ່ໄດ້ເອົາຖົງອອກເດ້. ເອີ ຂອງນ້ອງເພິ່ນກໍ ຄັນຂີ້ເລາະ ຂອງນ້ອງບໍ່ໄດ້ປະຖົງໄວ້ແຕ່ວ່າ. ບໍ່ ຄັນເບ້ຍນ້ອຍກໍປະຄືກັນ. ຈ້າ ທາງນີ້ແຈ້ງກວ່າອີກ. ໂອ້ ຜູ້ສາວກໍເຊັດນ້ຳຢູ່ຫັ້ນ. ນ້ອງຫວານໃຈ. ເອີ ແມ່ນບໍ່? ແມ່ນ. ສຸດທີ່ລັກບໍ່? ແມ່ນ. ກູຈຳບໍ່ໄດ້ ມັນກໍເລີຍ ໄປແລ້ວ. ໄປ. ສາວໜູເຂົ້າໄປກ່ອນແລ້ວ. ໄປເລີຍ. ເອີ ຂີ່ລົດຈັກກໍໄປແລ້ວ. ອ້າວ ດຽວວ່າຕົວຊ້າ. ເຈົ້າ ເຈົ້າ ໄປຊັ້ນ. ເອົານີ້ເຂົ້າໄປ. ໂດຍ ໂດຍ ໂດຍ. ໄປ. ອ້າຍເພິ່ນຊື້ຫຍັງພີ່ນ້ອງເອີຍ? ທັກທາຍບ່າວເມກກ່ອນພີ່ນ້ອງເອີຍ. ບໍ່ເຫັນ. ສະບາຍດີເດີ. ເຈົ້າ ກ້ອງບໍ່ເຈັບ ມືດຕຶບເລີຍ. ເທີ ສະບາຍດີເດີ. ກຳລັງ ແຕ່ບໍ່ຮູ້ທາງເຂົ້າ. ບໍ່ ວິດວັດນີ້ມີທາງດຽວ ແຕ່ວ່າ ໂດຍ ໂດຍ ໄປກ່ອນຊັ້ນ. ໂດຍ ບາຍບາຍ ຄິດຮອດເດີ. ເດີ ຢ່າເດ້. ຝາກນີ້ໄປໃຫ້ເພິ່ນແດ່. ຄັດເຕີ. ມີດ ມີດ ເອີ. ຄັດເຕີ. ໂດຍ ຂອບໃຈເດີ ໄປຮັບນ້ອງເພິ່ນໃຫ້ເດີ. ໂດຍ ໂດຍ. ໂອ້ ຂອບໃຈເດີນ້ອງເດີ ທີ່ມາຊ່ອຍ. ບໍ່ໄດ້ປູກຂອງເຈົ້າຂອງບໍ່? ເອີ ໂດຍ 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 ຂອບໃຈຫຼາຍໆ. ໄປ ໄປ ເຂົ້າຖ້າເດີ. ໂດຍ ໂດຍ. ໄປກິນໃຫ້ເພິ່ນກ່ອນ. ໂດຍ ໂດຍ. ໄປພີ່ນ້ອງ ເຈີກັນຢູ່ສວນພີ່ນ້ອງ. ໄປພີ່ນ້ອງ ໃກ້ແລ້ວ ປະມານ 4 ຫຼືວ່າ 500 ແມັດ ກໍຊິຮອດແລ້ວພີ່ນ້ອງ. ນ້ອງຫານເຄີຍມາທາງນີ້ເນາະ ໄກບໍ່ ແຕ່ບ້ານ? ຫຶ? ໃກ້ຫຼືໄກ? ໄກ້ ໄກ້ ແລ່ນໄດ້ບໍ່? ແຕ່ຍັງບໍ່ຂີ່ລົດ. ບໍ່. ຍ່າງເອົາຈັກມື້ ຄິດວ່າຊິຮອດສວນອ້າຍຕຽງ? ຈັກມື້? ແນ່ ມາຮອດຈົນເຖິງແລ້ວ ລົດເຂົ້າເລີຍໄດ້ ບໍ່ເຈັບ. ໂອ້ ທີມງານອ້າຍແດງເບິດລະ. ນອກຈາກບໍ່ເຈັບໃຜກະ ໄປລົງບັດນີ້ ນ້ອງໆ ທຸກຄົນຈາ ມາ ຂອບໃຈຫຼາຍໆເນາະ. ລົງບັດນີ້ນ້ອງຫານ. ຕະ ເມົາລົດ ເມົາຫຼືບໍ່ເມົາ? ເມົາ. ມາ ກະເຕີ ອ້າຍ ກັບໄມມາ ຜູ້ໃດຫັ້ນ? ວ່າຊິໄປຮັບນ້ອງໜູພີ່ນ້ອງ ບໍ່ຮູ້ວ່ານ້ອງໜູມາຫຼືບໍ່? ຜູ້ໃດຫັ້ນ? ສະບາຍດີເດີ ເຈົ້າແມ່ນໃຜ? ເອົາ ໃສ່ໄມແດ່ ເອົານີ້ໜ້ອຍໜຶ່ງ ຊິຖາມໜ້ອຍໜຶ່ງ. ໂດຍ. ເຈົ້າແມ່ນໃຜ? ຜູ້ສາວ. ຜູ້ສາວ? ໂດຍ. ເທີ ຖ້າຜູ້ບ່າວມາ ບໍ່ມາຈັກເທື່ອ. ເທີ ຄືວ່າຈັ່ງຊັ້ນ? ແລ້ວວ່າຊິມາຮັບ ກໍມາຮັບ ກຳລັງມາຮອດ. ມາຄົນດຽວບໍ່? ສາວຫຼາຍຄົນເນາະ. ນ້ອງບ່າວຝົນ ນ້ອງບ່າວຝົນພີ່ນ້ອງເອີຍ. ອໍ ນີ້ບໍ່ເຈັບຫົດມື້ວານພີ້ ນີ້ແລ້ວກໍໄປຫົດເບື້ອງນັ້ນພີ່ນ້ອງ. ມາແຕ່ເຊົ້າບໍ່? ຫຼືວ່າຫາກໍມາຮອດ? ນັ້ນ ຫາກໍມາຮອດ ຖ້າເຈົ້າດົນຫຼາຍ. ໂອ້ຍ ຢ່າເຖາະ ມາບໍ່ຮອດໃສ ບໍ່ ນ້ຳມັນກໍໝົດ. ນ້ຳມັນເບິດເລີຍ? ໂດຍ. ຈູງເອົາ ລົດມາຮອດຮ້ານເຂົາ. ອໍ ໃຈຕົນນະ ແລ້ວບໍ່ເຫັນໜ້າເຫັນຕາ. ນ້ອງໜູພີ່ນ້ອງ ແນະນຳຕົວເອງແດ່ ຊື່ຫຍັງເກາະ? ຊື່ນ້ອງໜູ. ອາຍຸຈັກປີແລ້ວ? ອາຍຸ 24. 24 ປີ. ໂດຍ. ໄປບັດນີ້ ເຮັດວຽກເຮັດງານພີ່ນ້ອງເອີຍ ຂອບໃຈຫຼາຍໆ. ວ່າຊິໄປຮັບນ້ອງນີ້ ແຕ່ວ່າຕຽງເພິ່ນວ່ານ້ອງມາແລ້ວ ມິດວ່າຍັງ ເຫັນຂີ່ລົດຈັກໄປ ຈວດແບບບໍ່ຫຼຽວໜ້າຫຼຽວຫຼັງ. ເຫັນຕອນໃດ? ເຫັນຕອນນັ້ນນະ. ໄປພີ່ນ້ອງເອີຍ ຮອດສວນເປັນທີ່ລຽບຮ້ອຍພີ່ນ້ອງ. ວ່າຊິມາຮັບນ້ອງໜູກໍບໍ່ໄດ້ຊະ ໄປ. ຫາມຊ່ອຍແດ່. ຮະ? ແບກຊ່ອຍແດ່ ແບກຊ່ອຍແດ່ນ້ອງ. ໄກບໍ່? ໄກເຕີບ. ໂດຍໆ ດຽວ ບໍ່ໄດ້ຜູ້ດຽວ ມັນໄກຫຼາຍ. ຄັນໄກຄືແຖວນີ້ມື້ນັ້ນເທິງກໍໄດ້ ຜູ້ນັ້ນນີ້ກະ ໃຜຫົດອັນນັ້ນ ໃຜຫົດ? ເພາະວ່າມີກໍ ໄປ ຈະຢູ່ເບື້ອງນັ້ນ ຂ້ອຍຈັບເບື້ອງຊ້າຍ. ເອົານີ້ມາ ນີ້ໄປໂລດ. ມັນເປື້ອນ. ບໍ່ເປື້ອນກໍເປື້ອນ ບໍ່ເປັນຫຍັງ. ຄັ້ງແລກ ຄັ້ງແລກທີ່ໄດ້ຊ່ອຍເຕຍ ຊ່ວງນັ້ນມີແຕ່ມາເບິ່ງ ແຕ່ມື້ນີ້ກໍມາເບິ່ງຄືເກົ່າ ແຕ່ວ່າຄັ້ງແລກຊິຊ່ອຍນ້ອງໜູອີກແບກ. ດີໃຈຈັງເລີຍ. ຮະ? ຢ່າ ດີໃຈ. ບໍ່ເຈັບກຳລັງໂດນໜັກຢູ່ພີ່ນ້ອງ. ອ້າຍອານົງເຮັດຫຼໍ່ນະ. ເລີຍ. ສະບາຍດີເດີ ເຕີເຕີ ກັບລູກກັບຫຼານ ເປັນຄົນເອົາຫຼານ ຄືບໍ່? ດຽວຈະໄປຮັບເອົາ. ເອົ້າ ນ້ອງເພິ່ນມາກ່ອນ. ເອີຍ ລາວຜູ້ສາວລາວເຕັມລົດແຫຼະ. ເຕີ ສະບາຍດີເດີອ້າຍນົງເດີ ບໍ່ເຫັນເລີຍ. ເອີ ສະບາຍດີເດີພໍ່ເດີ. ເອົາ ສະບາຍດີ. ເດີ ປົງກັນ ປົງກັນ ມີແນວຊິໃຫ້ ຄັດເຕີ ໄອ້ຕຽງລາວຊື້ ຝາກໃຫ້ໃຜ? ພວກເຂົາອັນນັ້ນພຸ້ນແຫຼະ ເອົາໄປໃຫ້ເພິ່ນ ນຳເພິ່ນກໍໄດ້ ເພິ່ນປາດໄປພຸ້ນ. ອໍ ໄປນ້ອງໂນ ຄືບໍ່ ຄືນາງຟ້າກັບມາວັດ. ອໍ ບໍ່ແມ່ນຜູ້ສາວ ນ້ອງບ່າວຝົນຫັ້ນນະ ນ້ອງບ່າວຝົນ ນ້ອງໝູ່ເຮົານີ້ແຫຼະ ນ້ອງສ່ຽວ ນ້ອງສ່ຽວ. ໂທ້ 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 ຄົນຫຼາຍແທ້ມື້ນີ້ ເດັກໄອ້ແດງ ໂທ້ ໃຜຕ້ອງການຄັດເຕີເດີ ໂດຍ ປັບ ໃຜບໍ່ມີຄັດເຕີເດີ ມາເອົານຳບ່າວເຈັບ. ຜູ້ໃດບໍ່ຢາກໄດ້ກໍຢ່າແຫຼະ ບໍ່ປາກບໍ່ຕີງ. ໂອ້ ໄອ້ນ້ອຍຄືເຮັດຫຼໍ່ ເຈົ້າແມ່ນໃຜ? ຍ້າຍຊຸດລະບໍ່ມາ? ຊ່າງນ້ອຍມາຈາກເມືອງທ່າແຕງ. ສະບາຍດີໄອ້ແດງ. ຍັງກົກດຽວບໍ່? ຄັດເຕີເດີ ນ້ອງໜູຈະເອົາບໍ່ຄັດເຕີ? ນ້ອງຊິຢາຍ ຊິຢາຍ. ໂດຍ ຄັດເຕີເດີ ຜູ້ໃດບໍ່ມີ ມີເດີ ມີແລ້ວບໍ່ມີດ້າມ ກໍເອົາຕົວມີດ້າມນີ້ໃສ່. ຍັງກົກໜຶ່ງບໍ່ ບໍ່ພໍ? ເອົາໃຫ້ເຂົາ ເອົາ ໄອ້ແດງ ເຈົ້າຈັດການເອງ. ໄປເຮັດບາດນີ້ ທີມງານໄອ້ແດງນີ້ ນ້ອງບໍ່ຮູ້ຈັກໃຜເດ້ອ້າຍ ເພາະວ່າປົກໜ້າປົກຕາ. ອັນນີ້ກໍທີມງານໄອ້ແດງບໍ່ຜູ້ນີ້? ນີ້ໆໆ ແມ່ນບໍ່? ຄັດເຕີ ມາ ມາ. ໂອ້ ຮ້ອນນະ ມື້ນີ້ຮ້ອນ ຮ້ອນ ພີ່ນ້ອງເອີຍ. ບໍ່ອົບດອກ ດຳ. ສູ້ໆເດີ. ໂດຍ. ບໍ່ຮູ້ເລີຍເດ້ນ້ອງໜູເດ້. ຖ້ານ້ອງບໍ່ເວົ້າບໍ່ປາກນະ ບໍ່ຮູ້ເດ້ວ່າເປັນນ້ອງເດ້. ມາ ບັດນີ້ພີ່ນ້ອງເອີຍ ປະມານນີ້ພີ່ນ້ອງ ໄປຮັບເອົານ້ອງໆເພິ່ນ ສາມ ນີ້ແຫຼະ ໜຶ່ງ ສອງ ສາມ ໂອເຄ ພໍ່ພີ່ນ້ອງເນາະ ບ່າວເຈັບກໍມາແຕ່ຮັບນ້ອງໆເພິ່ນ ໃຫ້ມາຊ່ອຍຕຽງເພິ່ນ ຫວັງວ່ານ້ອງໆເພິ່ນຊິຊ່ອຍຫຼາຍ ຫຼືວ່າ ທີ່ຈິງແລ້ວນ້ອງໆເພິ່ນເຮັດວຽກເກັ່ງນະພີ່ນ້ອງ ຄືນ້ອງໆເພິ່ນເຄີຍເຮັດ ບໍ່ຄືບ່າວເຈັບນີ້ເຮັດຫຍັງບໍ່ເປັນເລີຍ ເປັນແຕ່ຖ່າຍຄລິບນີ້ແຫຼະພີ່ນ້ອງເອີຍ. ຢາກເປັນສ່ຳອ້າຍແດງພໍລະ ອ້າຍແດງທຸກຢ່າງເລີຍ ເປັນເບິດ ເປັນສຸຢ່າງພີ່ນ້ອງເນາະ. ກໍປະມານນີ້ພໍ່ພີ່ນ້ອງເນາະ ຈັ່ງໃດກໍຂອບອົກຂອບໃຈ ຂອບຄຸນຂອບຄຸນ FC ທຸກໆທ່ານທີ່ເຂົ້າມາໃຫ້ກຳລັງໃຈຕະຫຼອດມາ ແລ້ວກະເມັ້ນມາໃຫ້ກຳລັງໃຈພີ່ນ້ອງ. ເຈີກັນຄລິບໜ້າພີ່ນ້ອງ ສຳລັບຄລິບນີ້ ໄປ ສະບາຍດີພໍ່ພີ່ນ້ອງເບິດສູ່ຜູ້ສູ່ຄົນພີ່ນ້ອງເນາະ. ບາຍບາຍ ບາຍບາຍເດີ ບາຍ.